ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ພາກລັດ ແລະ ພາກທຸລະກິດທ່ອງທ່ຽວ ຫາລືສົ່ງເສີມການສ້າງກິດຈະກຳຕ້ອນຮັບປີທ່ອງທ່ຽວລາວ 2018. ໃນວັນທີ 24 ພະຈິກ 2017 ນີ້ ທີ່ນະຄອນຫຼວງວຽງຈັນ ໄດ້ເປີດກອງປະຊຸມປຶກສາຫາລືລະຫວ່າງພາກລັດ ແລະ ພາກທຸລະກິດທ່ອງທ່ຽວ ກ່ຽວກັບການສະໜັບສະໜູນວຽກງານການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຮ່ວມມືກັນຊອກຫາຊ່ອງທາງໃນການອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວເຂົ້າມາລາວໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະໄລຍະສະເຫຼີມສະຫຼອງປີທ່ອງທ່ຽວລາວ 2018 ນີ້. ກອງປະຊຸມໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ທັງນີ້ກໍເພື່ອເປັນການສົ່ງເສີມການສ້າງກິດຈະກຳຕ້ອນຮັບປີທ່ອງທ່ຽວລາວ 2018 ໂດຍພົບປະ ແລະ ປຶກສາຫາລືກັບບັນດາພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ພາກທຸລະກິດ. ໂດຍໄດ້ປຶກສາຫາລືກ່ຽວກັບການແກ້ໄຂວຽກງານທີ່ຄົງຄ້າງຂອງຫົວໜ່ວຍທຸລະກິດ ແລະ ແຜນການຈັດຕັ້ງປະຕິບັດບັນດາກິດຈະກຳປີທ່ອງທ່ຽວ 2018. ພ້ອມກັນນີ້ ກໍສະເໜີໃຫ້ພາກທຸລະກິດທີ່ຕິດພັນກັບການທ່ອງທ່ຽວ ໃຫ້ມີການຮ່ວມມື ແລະ ນຳໃຊ້ທ່າແຮງຂອງຕົນ ເພື່ອເຮັດໃຫ້ປີທ່ອງທ່ຽວລາວມີຜົນສຳເລັດ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໃນປີ 2016 ໄດ້ມີນັກທ່ອງທ່ຽວເຂົ້າມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 4 ລ້ານກວ່າຄົນ ແລະ ສ້າງລາຍຮັບໄດ້ທັງໝົດ 700 ລ້ານກວ່າໂດລາສະຫະລັດ. ເຊິ່ງເຫັນວ່າການທ່ອງທ່ຽວເປັນຂະແໜງການໜຶ່ງທີ່ເປັນທ່າແຮງເຂົ້າໃນການປະກອບສ່ວນໃນການສ້າງລາຍຮັບເຂົ້າປະເທດ, ຈັດເປັນອັນດັບທີ 4 ຖັດຈາກຂະແໜງບໍ່ແຮ່, ອຸດສາຫະກຳອື່ນໆ ແລະ ໄຟຟ້າ. ສະເພາະປີ 2018 ຈະໃຫ້ມີນັກທ່ອງທ່ຽວເຂົ້າມາລາວບໍ່ຕ່ຳກວ່າ 5 ລ້ານຄົນ ແລະ ສາມາດສ້າງລາຍຮັບໃຫ້ໄດ້ປະມານ 900 ລ້ານໂດລາສະຫະລັດ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.